ມື້ນີ້ຊິບອກວິທີ ແນະນຳວິທີເຕີມແພັກເກັດເນາະ ທາງຮ້ານຂອງເຮົາເອງເນາະ ແພັກເກັດສຸດຄຸ້ມ ຄືເຮົາຈະເຕີມຜ່ານບີຊີວັນເລີຍ. ເຂົ້າໄປບີຊີວັນ ແລ້ວເຮົາມາສັງເກດໂຕທີ່ວ່າການຊື້ຂາຍອອນລາຍນີ້ເນາະ. ໂຕນີ້ເປັນວັນເອັກ ແລ້ວເຮົາມາເຂົ້າບ່ອນວັນເອັກ ບໍ່ວ່າຈະເປັນກະເປົາ ຫຼື ບັນຊີທະນາຄານທົ່ວໄປທີ່ເປັນບີຊີວັນ. ຫຼັງຈາກເຂົ້າໂຕນີ້ແລ້ວ ເຮົາກໍມາເຂົ້າໜ້າຫຼັກນີ້ເນາະ. ເຂົ້າໜ້າຫຼັກແລ້ວກໍກ່ຽວມາ ເຮົາມາພິມເສີດເລີຍ ເສີດຊື່ຮ້ານ. ອັນນີ້ຮ້ານຂອງຂ້າພະເຈົ້າເອງ ສີສະຫວາດ. ແລ້ວມາກົດຫາ. ແລ້ວເຮົາມາກົດເສີດເນາະ ໂຕເສີດ ກົດເສີດ ແລ້ວມັນກໍຈະໂຊຊື່ຮ້ານເລີຍ ອັນນີ້ຊື່ຮ້ານເນາະ. ແລ້ວເລືອກໄດ້ເນາະ ຢາກເຕີມແພັກເກັດຫຍັງມີໝົດເນາະ ເຊັ່ນວ່າ 12,600 10 ມື້, 13,000 10 ມື້, 12,400 ເລືອກໄດ້. ເຊັ່ນວ່າເຮົາຈະເຂົ້າ 12,000 ຕົວຢ່າງວ່າເຮົາຊິເຂົ້າໄປຫາແພັກເກັດ ເວລາເຮົາຊິກົດສັ່ງຊື້ເນາະ ເຮົາກໍກົດເຂົ້າໄປ. ແລ້ວເຮົາກໍກົດເພີ່ມຢູ່ໃນກະຕ່າເລີຍເນາະ ຫຼືວ່າຊິກົດສັ່ງຊື້ກໍໄດ້. ຖ້າວ່າເຮົາຈະຊື້ເລີຍ ເຮົາກົດສັ່ງຊື້ເລີຍ. ຫຼັງຈາກກົດສັ່ງຊື້ແລ້ວ ເຮົາກໍມາແຊັດ ແຊັດຫາ ແລ້ວກໍບອກເບີທີ່ຈະເຕີມເນາະ ເຊັ່ນວ່າເບີຫຼັກ 5 ແລ້ວເຮົາມາກົດເຊັນເລີຍ. ຫຼັງຈາກນັ້ນ ເມື່ອເຮົາກົດສັ່ງຊື້ແລ້ວ ເຮົາສົ່ງເບີສຳເລັດແລ້ວ ເຮົາກໍຖ້າແຕ່ການເຕີມແພັກເກັດເລີຍ ແລ້ວທາງເຮົາຈະເຕີມໃຫ້. ຫຼັງຈາກເຕີມສຳເລັດແລ້ວ ລູກຄ້າກໍສາມາດທີ່ຈະກົດຮັບອໍເດີສິນຄ້າ ກໍຖືວ່າສຳເລັດເນາະ. ເອົາ ກໍຊິມີແຕ່ເທົ່ານີ້ເນາະ ງ່າຍໆເນາະ. ມີຫຍັງກໍສາມາດສອບຖາມໄດ້. ເອົາ ຂໍ